ມັດທາຍ ບົດທີ 15. ຕໍ່ມາພວກຟາຣິຊາຍ ແລະ ພວກທຳມາຈານບາງຄົນໄດ້ອອກມາຈາກນະຄອນເຢຣູຊາເລັມ ເພື່ອພົບພະເຢຊູເຈົ້າ ແລະ ຖາມພະອົງວ່າ, ເປັນຫຍັງພວກສາວົກຂອງທ່ານຈຶ່ງບໍ່ປະຕິບັດຕາມຄຳສັ່ງສອນທີ່ສືບທອດມາຈາກບັນພະບຸລຸດບູຮານ, ດ້ວຍວ່າພວກເຂົາບໍ່ໄດ້ລ້າງມືຕາມທຳນຽມກ່ອນຮັບປະທານອາຫານ? ພະເຢຊູເຈົ້າຈຶ່ງຕອບພວກເຂົາວ່າ, ເປັນຫຍັງພວກເຈົ້າຈຶ່ງບໍ່ປະຕິບັດຕາມຄຳສັ່ງຂອງພະເຈົ້າ ດ້ວຍເຫັນແກ່ທຳນຽມທີ່ສືບທອດຕໍ່ກັນມາ? ເພາະພະເຈົ້າກ່າວວ່າ, ຈົ່ງນັບຖືພໍ່ແມ່ຂອງຕົນ, ແລະ ຜູ້ໃດທີ່ໝິ່ນປະໝາດພໍ່ແມ່ຂອງຕົນ, ຜູ້ນັ້ນຕ້ອງຖືກໂທດເຖິງຕາຍ. ແຕ່ພວກເຈົ້າກັບສັ່ງສອນວ່າ, ຖ້າຄົນໜຶ່ງມີສິ່ງຂອງທີ່ຕົນອາດຊ່ວຍເຫຼືອພໍ່ແມ່ຂອງຕົນໄດ້, ແລ້ວອ້າງສິ່ງນັ້ນວ່າເປັນຂອງຖວາຍແກ່ພະເຈົ້າ, ຜູ້ນັ້ນຈຶ່ງບໍ່ຕ້ອງນັບຖືພໍ່ແມ່ຂອງຕົນ. ການທີ່ພວກເຈົ້າເຮັດເຊັ່ນນັ້ນ, ກໍເປັນການທຳລາຍຄຸນຄ່າແຫ່ງພະທຳຂອງພະເຈົ້າ, ເພື່ອເຫັນແກ່ທຳນຽມທີ່ພວກເຈົ້າສັ່ງສອນຖ່າຍທອດສືບຕໍ່ກັນມາ. ພວກຄົນໜ້າຊື່ໃຈຄົດເອີຍ, ເອຊາຍາໄດ້ທຳນວາຍໄວ້ເຖິງພວກເຈົ້າກໍຖືກຕ້ອງຄັກແນ່ແລ້ວທີ່ວ່າ, ຄົນເຫຼົ່ານີ້ໃຫ້ກຽດເຮົາແຕ່ປາກ, ສ່ວນຈິດໃຈຫ່າງໄກຈາກເຮົາ. ການທີ່ພວກເຂົານະມັດສະການເຮົານັ້ນ ເປັນການໄຮ້ປະໂຫຍດ, ເພາະພວກເຂົາເອົາຄຳສັ່ງສອນຕາມທຳນຽມຂອງມະນຸດມາຕູຫາວ່າເປັນຄຳສັ່ງສອນຂອງເຮົາ. ຕໍ່ມາພະເຢຊູເຈົ້າໄດ້ເອີ້ນປະຊາຊົນໃຫ້ມາຫາພະອົງ ແລະ ກ່າວແກ່ພວກເຂົາວ່າ, ຈົ່ງຟັງ ແລະ ເຂົ້າໃຈເອົາສາ. ບໍ່ແມ່ນສິ່ງທີ່ມະນຸດກິນເຂົ້າໄປໃນປາກເຮັດໃຫ້ມະນຸດຊົ່ວມົວໝອງ, ແຕ່ແມ່ນສິ່ງທີ່ອອກມາຈາກປາກນັ້ນແຫຼະທີ່ເຮັດໃຫ້ມະນຸດຊົ່ວມົວໝອງ. ແລ້ວພວກສາວົກກໍມາຫາພະອົງ ແລະ ເວົ້າວ່າ, ທ່ານຮູ້ບໍ່ວ່າຄຳທີ່ທ່ານກ່າວນັ້ນຕຳໃຈພວກຟາຣິຊາຍ? ພະເຢຊູເຈົ້າຕອບວ່າ, ຕົ້ນໄມ້ທຸກຕົ້ນທີ່ພະບິດາຂອງເຮົາຜູ້ສະຖິດຢູ່ໃນສະຫວັນບໍ່ໄດ້ປູກໄວ້ ກໍຈະຖືກຫຼົກຖິ້ມ. ຢ່າສົນໃຈນຳພວກເຂົາເຖາະ, ພວກເຂົາເປັນຄົນຕາບອດນຳຄົນຕາບອດ, ແລະ ເມື່ອຄົນຕາບອດຈູງຄົນຕາບອດໄປ, ເຂົາທັງສອງກໍຈະຕົກລົງໃນຂຸມ. ເປໂຕເວົ້າຂຶ້ນວ່າ, ໂຜດອະທິບາຍຄຳອຸປະມານີ້ສູ່ພວກຂ້ານ້ອຍຟັງແດ່. ພະເຢຊູເຈົ້າກ່າວແກ່ພວກເພິ່ນວ່າ, ພວກເຈົ້າກໍຍັງບໍ່ເຂົ້າໃຈເໝືອນກັນກັບພວກເຂົາບໍ? ພວກເຈົ້າບໍ່ເຂົ້າໃຈບໍວ່າ ທຸກສິ່ງທີ່ມະນຸດກິນເຂົ້າໄປ ກໍລົງໃນທ້ອງແລ້ວກໍຖ່າຍອອກມາ? ແຕ່ສິ່ງທີ່ອອກມາຈາກປາກກໍອອກມາຈາກໃຈ. ສິ່ງນີ້ແຫຼະທີ່ເຮັດໃຫ້ມະນຸດຊົ່ວມົວໝອງ. ເພາະຄວາມຄິດຊົ່ວ ຊຶ່ງນຳໄປສູ່ການຂ້າຄົນ, ການຫຼິ້ນຊູ້ສູ່ຜົວເມຍ ແລະ ການຜິດສິນທຳທາງເພດ, ການລັກ, ການກ່າວຄຳພະຍານບໍ່ຈິງ ແລະ ການກ່າວຮ້າຍປ້າຍສີຜູ້ອື່ນ, ແມ່ນສິ່ງທີ່ອອກມາຈາກໃຈມະນຸດ. ສິ່ງເຫຼົ່ານີ້ແຫຼະທີ່ເຮັດໃຫ້ມະນຸດຊົ່ວມົວໝອງ. ແຕ່ການຮັບປະທານອາຫານໂດຍບໍ່ໄດ້ລ້າງມືກ່ອນນັ້ນ ບໍ່ໄດ້ເຮັດໃຫ້ມະນຸດຊົ່ວມົວໝອງ. ຕໍ່ມາພະເຢຊູເຈົ້າໄດ້ຈາກທີ່ນັ້ນໄປຍັງເຂດແດນເມືອງຕີເຣ ແລະ ຊີໂດນ. ມີຍິງຊາວການາອານຜູ້ໜຶ່ງຢູ່ໃນຂົງເຂດນີ້ໄດ້ມາຫາພະອົງ, ຮ້ອງຂຶ້ນວ່າ, ພະອົງເຈົ້າຜູ້ເປັນບຸດດາວິດເອີຍ, ຂໍໂຜດເມດຕາຂ້ານ້ອຍແດ່ທ້ອນ. ຜີມານຮ້າຍສິງລູກສາວຂອງຂ້ານ້ອຍ ແລະ ມີຄວາມທຸກທໍລະມານຫຼາຍ ຍ້ອນມັນບັງຄັບ. ແຕ່ພະອົງບໍ່ໄດ້ກ່າວຈັກຄຳແກ່ນາງ. ພວກສາວົກມາຫາພະອົງ ແລະ ຂໍຮ້ອງວ່າ, ບອກນາງໜີສາ, ເພາະນາງຮ້ອງຕາມພວກເຮົາມາ. ແລ້ວພະອົງກໍຕອບວ່າ, ເຮົາຖືກໃຊ້ມາຫາຝູງແກະທີ່ເສຍໄປໃນຊາດອິດສະຣາເອນເທົ່ານັ້ນ. ຝ່າຍຍິງຜູ້ນີ້ກໍມາຂາບລົງທີ່ຕີນຂອງພະອົງ ແລ້ວເວົ້າວ່າ, ພະອົງເຈົ້າເອີຍ, ໂຜດຊ່ອຍຂ້ານ້ອຍແດ່ທ້ອນ. ພະອົງຕອບວ່າ, ບໍ່ເປັນການສົມຄວນທີ່ຈະເອົາອາຫານຂອງລູກໂຍນໃຫ້ໝາ. ຍິງຜູ້ນັ້ນຕອບວ່າ, ຈິງຢູ່ ພະອົງເຈົ້າເອີຍ, ແມ່ນແຕ່ໝາກໍຍັງໄດ້ກິນເສດອາຫານທີ່ຕົກຈາກໂຕະນາຍຂອງມັນ. ແລ້ວພະເຢຊູເຈົ້າກໍຕອບນາງວ່າ, ເຈົ້າເປັນຍິງທີ່ມີຄວາມເຊື່ອຍິ່ງໃຫຍ່ຫຼາຍ, ຈົ່ງໃຫ້ເປັນໄປຕາມທີ່ເຈົ້າຕ້ອງການເທີ້ນ. ໃນເວລາດຽວກັນນັ້ນ ລູກສາວຂອງນາງກໍຫາຍດີແລ້ວ. ພະເຢຊູເຈົ້າໄດ້ຈາກທີ່ນັ້ນ ລຽບໄປຕາມແຄມທະເລສາບຄາລີເລ. ພະອົງໄດ້ຂຶ້ນໄປໂນນພູ ແລະ ນັ່ງລົງທີ່ນັ້ນ. ປະຊາຊົນຢ່າງຫຼວງຫຼາຍໄດ້ມາຫາພະອົງ. ພວກເຂົາພາຄົນຂາຫ້ານ, ຄົນຕາບອດ, ຄົນແຂນຂາພິການ, ຄົນປາກກືກ ແລະ ຄົນເຈັບປ່ວຍຊະນິດຕ່າງໆຢ່າງຫຼວງຫຼາຍ ມາວາງໄວ້ທີ່ຕີນຂອງພະອົງ, ແລະ ພະອົງກໍຊົງໂຜດຮັກສາທຸກຄົນໃຫ້ຫາຍດີ. ຝ່າຍປະຊາຊົນຕ່າງກໍງຶດປະຫຼາດໃຈ ເມື່ອພວກເຂົາເຫັນຄົນປາກກືກເວົ້າໄດ້, ຄົນແຂນຂາພິການດີເປັນປົກກະຕິ, ຄົນຂາຫ້ານຍ່າງໄດ້ ແລະ ຄົນຕາບອດເຫັນຮຸ່ງໄດ້. ແລ້ວພວກເຂົາຕ່າງກໍສັນລະເສີນພະເຈົ້າແຫ່ງຊາດອິດສະຣາເອນ. ພະເຢຊູເຈົ້າໄດ້ເອີ້ນເອົາພວກສາວົກຂອງພະອົງມາ ແລະ ກ່າວວ່າ, ເຮົາສົງສານຄົນເຫຼົ່ານີ້, ເພາະພວກເຂົາຢູ່ກັບເຮົາໄດ້ 3 ວັນແລ້ວ ແລະ ບັດນີ້ບໍ່ມີຫຍັງກິນ. ເຮົາບໍ່ຢາກບອກພວກເຂົາໃຫ້ເລີກເມືອໂດຍທີ່ຍັງຫິວຢູ່, ເພາະພວກເຂົາອາດອິດອ່ອນເມື່ອຍແຮງຕາມທາງກັບເມືອກໍໄດ້. ພວກສາວົກຈຶ່ງຖາມພະອົງວ່າ, ໃນຖິ່ນແຫ້ງແລ້ງກັນດານເຊັ່ນນີ້, ພວກຂ້ານ້ອຍຈະຫາອາຫານມາແຕ່ໃສ ພໍໃຫ້ປະຊາຊົນເຫຼົ່ານີ້ກິນອີ່ມ? ພະເຢຊູເຈົ້າຖາມພວກເພິ່ນວ່າ, ພວກເຈົ້າມີເຂົ້າຈີ່ຈັກກ້ອນ? ພວກເພິ່ນຕອບວ່າ, ມີເຈັດກ້ອນ ແລະ ປານ້ອຍສອງສາມໂຕ. ດັ່ງນັ້ນ ພະອົງຈຶ່ງສັ່ງປະຊາຊົນໃຫ້ນັ່ງລົງກັບພື້ນດິນ. ແລ້ວພະອົງກໍຮັບເອົາເຂົ້າຈີ່ເຈັດກ້ອນກັບປາ, ເມື່ອໂມທະນາຂອບພະຄຸນພະເຈົ້າແລ້ວ, ກໍຫັກຍື່ນໃຫ້ພວກສາວົກ ແລະ ພວກສາວົກກໍຢາຍໃຫ້ແກ່ປະຊາຊົນ. ທຸກຄົນຕ່າງກໍກິນອີ່ມ, ສ່ວນອາຫານທີ່ເຫຼືອ ພວກເພິ່ນເກັບໄດ້ເຈັດກະບຸງເຕັມ. ຈຳນວນປະຊາຊົນທີ່ໄດ້ຮັບກິນນັ້ນ ມີຜູ້ຊາຍ 4000 ຄົນ, ໂດຍບໍ່ໄດ້ນັບແມ່ຍິງ ແລະ ເດັກນ້ອຍ. ແລ້ວພະເຢຊູເຈົ້າກໍບອກປະຊາຊົນໃຫ້ເລີກເມືອ, ສ່ວນພະອົງນັ້ນສະເດັດຂຶ້ນເຮືອ ແລະ ຂີ່ໄປຍັງຂົງເຂດມາຄາດານ.